ຂໍສະບາຍດີພໍ່ແມ່ພີ່ນ້ອງລາວ ຜູ້ຮັບຊົມຮັບຟັງຕິດຕາມລາຍການຂອງພວກເຮົາ. ມື້ນີ້ກໍແມ່ນພວກເຮົາອອກລາຍການຕາມເຄີຍ. ຕອນວັນແລງມື້ນີ້ກໍມີສອງຄົນ, ຂ້າພະເຈົ້າ ໄມໂຄ ແພງດີ ຈາກເມືອງຊານດີເອໂກ ລັດຄາລິຟໍເນຍ ແລະ ກໍທ່ານ ຈັນສີ ມະນີວັນ ຈາກນອດຄາໂຣໄລນາເນາະ. ກ່ອນຈະເຂົ້າລາຍການ ກໍຂໍເຊີນທ່ານຈັນສີ ຖາມສະບາຍດີຜູ້ຮັບຊົມຮັບຟັງເນາະ. ເອົາ ຂໍເຊີນທ່ານຈັນສີເດີ. ຂໍຂອບໃຈ. ກ່ອນອື່ນກໍຖາມສະບາຍດີພໍ່ແມ່ພີ່ນ້ອງລາວຢູ່ທັງໃນປະເທດ ແລະ ຢູ່ທົ່ວໂລກນີ້. ສະບາຍດີສະມາຊິກພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ສະບາຍດີທ່ານໄມໂຄ ແພງດີ ຜູ້ນຳລາຍການເຈາະບັນຫາຊອກຫາທາງອອກຂອງອົງການພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ພວກເຮົາກໍມີຂ່າວດີໆອອກມາສູ່ສາຍຕາພໍ່ແມ່ພີ່ນ້ອງ ໃຫ້ຕິດຕາມຮັບຟັງລາຍການຂອງພວກເຮົາ ອາດຈະເປັນປະໂຫຍດແກ່ປະເທດຊາດ ແລະ ປະຊາຊົນລາວ ຫຼືວ່າປະເທດຊາດບ້ານເມືອງຂອງເຮົາຫັ້ນແຫຼະ ແບບວ່າໂຕໃດມັນຊິດີ ໂຕໃດມັນບໍ່ດີ ກໍພວກເຮົາກໍພາກັນເປັນເຈົ້າຂອງປະເທດ ກໍເບິ່ງວ່າໂຕໃດມັນດີ ໂຕໃດມັນບໍ່ດີ. ບໍ່ແມ່ນຊິໃຫ້ແຕ່ພັກແຕ່ລັດເວົ້າ ແລ້ວກໍປະຊາຊົນທຳມະດາກໍເປັນເຈົ້າຂອງປະເທດ ກໍມີສິດເວົ້າສິດວ່າ ກໍພວກທ່ານກໍໃຊ້ສິດໃຊ້ສຽງ. ອັນນີ້ກໍຂໍຝາກຂໍຝັງເນາະ. ເອົາ ເຊີນຕິດຕາມຮັບຟັງລາຍການຕໍ່ໆໄປ. ເອົາ ຂອບໃຈ. ເລື່ອງຫົວຂໍ້ມື້ນີ້ເຮົາຊິມາເວົ້າເລື່ອງ ເປັນຫຍັງຈີນຈຶ່ງສະເໜີຢາກໄດ້ ຫຼືວ່າເທກໂອເວີຂອງບໍລິສັດການບິນລາວ. ອັນຈະເວົ້າແຫຼະ ອັນນີ້ລະ ຂ່າວໂຕນີ້ກະທົ່ວອອກໄປທົ່ວປະເທດແລ້ວ. ຜູ້ໃດໄດ້ຍິນແລ້ວ ພໍ່ແມ່ພີ່ນ້ອງລາວ ຜູ້ໃດກະໜ້າວິຕົກເນາະ ພໍ່ແມ່ພີ່ນ້ອງ. ອັນນີ້ມັນເປັນເລື່ອງທີ່ວ່າເລື່ອງໃຫຍ່ເດ້ ເລື່ອງອັນນະ ທຸລະກິດ ອັນນີ້ເປັນທຸລະກິດໃຫຍ່ ແລ້ວກະທຸລະກິດສຳລັບຊາດ ເວົ້າງ່າຍໆຊະ. ບັດນີ້ຫັ້ນ ເລື່ອງອັນນີ້ນີ້ ພໍ່ແມ່ພີ່ນ້ອງລາວຢູ່ໃນປະເທດກໍຊິຮູ້ຈັກດີລະ. ບໍລິສັດການບິນລາວນີ້ກໍດຳເນີນມາທຸລະກິດມາຫຼາຍຟ້າຫຼາຍປີແລ້ວ ແລ້ວກໍທຸລະກິດເບິ່ງນີ້ແມ່ນໄປບໍ່ໄດ້ດີ, ມີຫຼາຍບັນຫາ. ເວົ້າງ່າຍໆນີ້ຂາດທຶນ, ເວົ້າງ່າຍໆຊະເນາະ, ບໍລິສັດ ອັນນ່າ ທຸລະກິດໂຕນີ້ມັນຂາດທຶນ. ບັດນີ້ຫັ້ນຕໍ່ມາ ຈີນນີ້ກໍໄດ້ເອົາຍົນສອງລຳມາໃຫ້ສາຍການບິນລາວໃຊ້ເດ້ ຜ່ານມາປີສອງປີມານີ້ລະ. ແຕ່ວ່າເຮົາກໍບໍ່ຮູ້ຈັກວ່າເພິ່ນຊື້ຂາຍກັນແນວໃດ ຫຼືວ່າຈັ່ງໃດບໍ ເຮົາກໍບໍ່ເຂົ້າໃຈເທື່ອເນາະ. ມີບາງຄົນ ພໍ່ແມ່ພີ່ນ້ອງລາວນີ້ຍັງບອກວ່າເອົາເຮືອບິນນີ້ສອງລຳນີ້ສົ່ງຈີນ ເພິ່ນວ່າ ເພາະຫຍັງ ບໍ່ຢາກເປັນໜີ້ອີກ. ຕາມໄດ້ຟັງຂ່າວເປັນແນວນັ້ນ. ບັດນີ້ເຮົາມາເບິ່ງແລ້ວນີ້ ທັງຈີນ ຝ່າຍຈີນ ບໍລິສັດໂກແມັກນັ້ນລະ ສະເໜີຢາກເອົາທຸລະກິດໂຕນີ້ ແລ້ວກະເວົ້າເລື່ອງເປີເຊັນດ້ານກົດໝາຍເນາະ, ກົດໝາຍຂອງ ສປປ ລາວ, ກົດໝາຍດ້ານການຄ້າການລົງທຶນນີ້ລະ ແມ່ນວ່າບໍ່ໃຫ້ຕ່າງປະເທດເອົາຫຸ້ນກາຍ 49 ເປີເຊັນ. ບັດນີ້ຈີນນີ້ສະເໜີເອົາຫຸ້ນ ຖືຫຸ້ນ 51 ເປີເຊັນ. ຄັນ 51 ເປີເຊັນນີ້ແປວ່າເບິດແລ້ວ ແມ່ນຈີນເປັນຜູ້ບໍລິຫານປະຕິບັດຕົວຈິງຂອງທຸລະກິດນີ້ ໂດຍທີ່ວ່າທາງ ສປປ ລາວ ບໍ່ໄດ້ມາຫຍຸ້ງກ່ຽວ. ສປປ ລາວ ຊິເອົາແຕ່ຄ່າອັນນ່າ 49 ເປີເຊັນ ກໍແມ່ນທີ່ມີແຕ່ວ່າເອົາແຕ່ຄ່າຫຸ້ນຊື່ໆ ບໍ່ໄດ້ເຮັດຕົວຈິງເນາະ. ຄັນເປັນຈັ່ງຊີ້ນີ້ແປວ່າ ການບິນລາວ ຫຼືວ່າທຸລະກິດໂຕນີ້ແປວ່າ ຈີນເອົາໄປເລີຍລະ ເອົາໄປບໍລິຫານໂດຍຕົງ. ບັດນີ້ເຮົາຫຼຽວຄືນຫຼັງ ກະຫຼາຍທຸລະກິດແລ້ວທີ່ວ່າຈີນມາເອົາໄປ ເຫັນບໍ່? ເຮົາເຫັນ ເຮົາກໍເຫັນນຳກັນຜ່ານມາ. ໜຶ່ງ ເຮົາກໍເຫັນແລ້ວ ເລື່ອງບໍລິສັດໄຟຟ້າລາວ ໂຄງການຄວາມສົ່ງໄຟຟ້າແຫ່ງສາຍທາງໄກ ກໍແມ່ນຈີນເອົາໄປປະຕິບັດລະ ເປັນປີສອງປີຜ່ານມາລະ. ສອງ ແລ້ວເຮົາກໍມາເຫັນການລົງທຶນລະຫວ່າງລົດໄຟລາວຈີນນີ້ຄືກັນ ກໍແມ່ນວ່າຢູ່ໃນຫັ້ນກໍມີແຕ່ວ່າລົງທຶນນຳກັນ ກໍລາວກໍມີແຕ່ 30 ເປີເຊັນ 70 ເປີເຊັນກໍແມ່ນຂອງຈີນ ແຕ່ວ່າລາວບໍ່ມີຫຍັງເບິດ 30 ເປີເຊັນກໍແມ່ນໄດ້ຢືມທຶນຈາກຈີນ ທຸກສິ່ງທຸກຢ່າງແມ່ນຈີນເບິດ. ແລ້ວເຮົາກໍເຫັນອັນນ່າການສຳປະທານທຸລະກິດຕ່າງໆ ຄືສຳປະທານບຶງທາດຫຼວງບໍ ຫຼືວ່າສຳປະທານອັນອື່ນໆ ແລ້ວກໍສຳປະທານແມ່ນຫຍັງການທ່ອງທ່ຽວ ອັນນ່າ ທາງໃຕ້ພຸ້ນ ອັນນ່າ ສີພັນດອນທາງໃຕ້ພຸ້ນ ກະແມ່ນທີ່ວ່າຊິໃຫ້ຈີນເບິດ. ຄັນມາຫຼຽວເບິ່ງແລ້ວ ຄືນຫຼັງແລ້ວ ພໍ່ແມ່ພີ່ນ້ອງ ທຸກໆທຸລະກິດອັນໃຫຍ່ໆ ກະແມ່ນຈີນປະຕິບັດເອົາເບິດ. ລາວນີ້ເກືອບວ່າຊິບໍ່ມີຫຍັງ. ຄັນແມ່ນວ່າທາງລັດຖະບານລາວເອົາທຸລະກິດນີ້ໃຫ້ຈີນ ຕາມທີ່ຈີນສະເໜີ ແປວ່າກະເບິດ ພໍ່ແມ່ພີ່ນ້ອງ ບໍ່ມີຫຍັງແຫຼະ ຊິເປັນໄດ້ໜ້າໄດ້ຕາຂອງ ສປປ ລາວ. ອັນນີ້ລະກະເຮັດໃຫ້ປະຊາຊົນລາວເປັນໜ້າວິຕົກ ພໍ່ແມ່ພີ່ນ້ອງ ເປັນໜ້າຫ່ວງ. ຢູ່ໃນອັນນ່າ ສະພາເພິ່ນກະມີການໂຕ້ຖຽງກັນ ຄືທ່ານ ຍານາງ ອັນນ່າ ເວດສະພົງ ນາງ ວາລີ ເວດສະພົງ ຫັ້ນ ກະສະເໜີທາງອັນນ່າ ສະພານີ້ວ່າ ໃຫ້ເອົາພວກທີ່ວ່າເປັນອາຊີບ professional ວິຊາສະເພາະ ມືອາຊີບໂດຍສະເພາະມາເຮັດ ເພິ່ນກໍວ່າຢູ່ນັ້ນ. ບັດນີ້ທາງສະພາປັດຈຸບັນນີ້ກໍຍັງຄົ້ນຄວ້າກັນຢູ່ ວ່າຊິອັນນ່າ ໃຫ້ຈີນນັ້ນນະ ຄັນວ່າເອົາໄປແລ້ວກໍຊິແມ່ນວ່າ ໄລຍະໜຶ່ງ 10 ປີບໍ່ 20 ປີ ແລ້ວບັດນັ້ນລາວມີເງິນແລ້ວຊິຊື້ຄືນທຸລະກິດອັນນີ້. ແລ້ວເບິ່ງແລ້ວນີ້ແມ່ນບໍ່ມີທາງລະ ເພາະວ່າລາວບໍ່ມີເງິນ. ຄັນແມ່ນເອົາໃຫ້ຈີນໄປແລ້ວ ຈີນກໍປະຕິບັດເລີຍ ແປວ່າເບິດ ບໍ່ມີທາງແລ້ວ ພໍ່ແມ່ພີ່ນ້ອງ. ອັນນີ້ລະເຮົາເຫັນອັນນ່າ ວ່າມັນມີການຜິດພາດໃນການບໍລິຫານທຸລະກິດອັນນີ້. ແລະຈີນກໍຢາກໄດ້ແຫຼະ ເພາະວ່າຫຍັງ ຈີນເຂົ້າໃຈດີ ເພາະວ່າເລື່ອງນີ້ລາວເຮົາຍັງອ່ອນ ແປວ່າບໍ່ທັນເຂົາ. ຈີນມັນເຫັນເຮົາ ການບິນລາວນີ້ບໍລິຫານບໍ່ໄດ້ ໜີ້ກໍຫຼາຍ ເບິ່ງແລ້ວຊິຖ້າອັນນ່າ ໜີ້ມາໃຊ້ໜີ້ ລາວນີ້ຊິໃຊ້ໜີ້ຈີນຄືນມັນບໍ່ໄດ້. ເພາະສະນັ້ນ ທາງຈີນ ບໍລິສັດໂກແມັກນີ້ ຈຶ່ງສະເໜີເອົາທຸລະກິດອັນນີ້. ນີ້ແຫຼະ ພໍ່ແມ່ພີ່ນ້ອງລາວ ໃຫ້ຄິດນຳກັນເດີ. ຖ້າເຮົາເບິ່ງແລ້ວ ທຸລະກິດອັນນີ້ນີ້ເປັນທຸລະກິດໃຫຍ່ ໃຊ້ທຶນຫຼາຍມະຫາສານ. ຄັນເຮົາບໍລິຫານບໍ່ດີ ກໍແມ່ນຂາດທຶນນະ ເກ້ງແທ້ ພໍ່ແມ່ພີ່ນ້ອງລາວ. ກໍເບິ່ງຄືເບິ່ງໄທຄືກັນ ເຂົາເຈົ້າກໍມີບັນຫາ ຈົນຊິລົ້ມລະລາຍເດ້. ຈົນສຸດທ້າຍເຂົາເຈົ້າກໍມີການຄົ້ນຄວ້າກັນ ແລ້ວກໍຈຶ່ງມາເລີ່ມກັນໃໝ່ ຕັ້ງອັນນ່າ ປັບປຸງໃໝ່ ປະຕິຮູບການບິນໄທໃໝ່. ເຂົາເຈົ້າກໍເລີ່ມມາປີໜຶ່ງເກືອບ 2 ປີຊິເຂົ້າ ກໍຄືວ່າເຫັນໄຄໆແດ່ ຂຶ້ນ ດີກວ່າເກົ່າ. ແລ້ວກໍນີ້ລະ ເຮົາເບິ່ງຕົວຢ່າງຄືກັນ. ບັດນີ້ເຮົາມາເວົ້າເລື່ອງອັນນ່າ ທຸລະກິດອັນນີ້ ຂອງພະລາຊະຈັກລາວແຕ່ພຸ້ນ ແຕ່ 1975 ພຸ້ນ ກ່ອນ 1975 ກໍແມ່ນລາວເດີນອາກາດ. ກໍແມ່ນອັນນ່າ ເຈົ້າອັນນ່າ ປັນຍານີ້ ເວລານັ້ນຂ້າພະເຈົ້າກໍໃຫຍ່ແລ້ວ ຂ້າພະເຈົ້າກໍຮູ້ຈັກ ເພາະວ່າເຂົາເຈົ້າກໍຫຍຸ້ງຍາກແທ້ ແຕ່ຫາກບໍ່ເຖິງວ່າຊິເອົາທຸລະກິດນີ້ໄປຈຳນຳ ຫຼືແນວໃດແນວໜຶ່ງ ເຂົາເຈົ້າກໍສືບຕໍ່ມາ. ອັນນີ້ເຮົາກໍເຫັນເປັນຕົວຢ່າງ ແລ້ວເຮົາກໍເຫັນ 3-4 ປີຜ່ານມານີ້ ເຮົາກໍເຫັນທາງຫວຽດນາມ ກໍມີການລົງສັນຍາກັນ ເຮັດ MOU ກັບທາງອັນນ່າ ອາເມລິກາ ບໍລິສັດແບມບູບໍ ຂອງອັນນ່າ ຫວຽດນາມ ຊິຊື້ໂບອິງ ບໍລິສັດໂບອິງຂອງອາເມລິກາ 100 ກວ່າລຳ ເຫັນບໍ່ ເຮົາເຫັນເຂົາເຈົ້າອັນນ່າ ຕົກລົງກັນແນວນັ້ນ. ແຕ່ວ່າຄືຫວຽດນາມນີ້ ເຂົາເຈົ້າມີເງິນ ໜຶ່ງ ເຂົາເຈົ້າມີເງິນຊື້ ສອງມາ ແຂກຄົນທີ່ເຂົາເຈົ້າຢູ່ອາເມລິກາກໍຫຼາຍ ພໍ່ແມ່ພີ່ນ້ອງ ເຂົາເຈົ້າໄປມາ ແລ້ວກໍສາມມາ ເຂົາເຈົ້າກໍມີສິນຄ້າເອົາມາຂາຍຢູ່ໃນອາເມລິກາ. ອັນນີ້ມັນເໝາະ ພໍ່ແມ່ພີ່ນ້ອງ ເຂົາເຈົ້າກໍຄິດໄລ່ ຕາມຂ້າພະເຈົ້າເບິ່ງກໍເໝາະ ອັນທີ່ເຂົາເຈົ້າຈະເຮັດ. ເພາະສະນັ້ນ ເຮົາມາເບິ່ງແລ້ວ ຜູ້ທີ່ວ່ານຳໜ້າເຮັດເລື່ອງອັນນ່າ ທຸລະກິດອັນນີ້ນີ້ ຂ້າພະເຈົ້ານີ້ກໍເຫັນແຕ່ອາເມລິກາແຫຼະຄັບ. ຂ້າພະເຈົ້າກໍມາຢູ່ນີ້ດົນນານສົມຄວນ ກໍວ່າອາເມລິການີ້ເຮັດທຸລະກິດໂຕນີ້ໄປໄດ້ດີ ຄືບໍລິສັດໂບອິງນີ້ແຫຼະ. ປີ 1998 ຂ້າພະເຈົ້າເຄີຍໄປທ່ຽວຢູ່ການາດາ ໂຕຣອນໂຕບໍ ມົງເຣອານບໍ ເກເບັກ ຂ້າພະເຈົ້າກໍໄປ. ຂ້າພະເຈົ້າກໍໄດ້ລົມຄົນການາດຽນ ເຂົາເຈົ້າກໍເວົ້າຄືກັນ. ເບື້ອງຕົ້ນ ເຂົາເຈົ້າກໍບໍລິຫານ ກໍແມ່ນວ່າຂາດທຶນຄືກັນ ກໍແມ່ນອາເມລິກາເດ້ມາຊ່ອຍ ຈັ່ງຄ່ອຍໄປໄດ້. ແລ້ວກໍຂ້າງໃກ້ໆບ່ອນຂ້າພະເຈົ້າຢູ່ນີ້ ຂ້າງຄາລິຟໍເນຍນີ້ ກັບປະເທດເມັກຊິໂກ ກໍໄດ້ອາໄສອາເມລິກາເດ້ ເປັນມາບໍລິຫານຊ່ອຍ ອັນເລື່ອງການບິນເນາະ. ອັນນີ້ລະ ຕາມທີ່ຂ້າພະເຈົ້າຮູ້ກໍເອົາມາເວົ້າໃຫ້ຟັງ. ເພາະສະນັ້ນ ທາງ ສປປ ລາວນີ້ກໍຄວນຄິດໄດ້ແລ້ວ ຄວນເດີນໜ້າໄປທາງສາຍອື່ນໄດ້ແລ້ວ. ຍາມໃດກໍຊິໄປວ່າການເມືອງໄປນຳຈີນ ແລ້ວຊິຫາແຕ່ຈີນ ມັນກໍບໍ່ໄດ້ ພໍ່ແມ່ພີ່ນ້ອງ. ມັນກໍຂຶ້ນຢູ່ຄະນະລັດຖະບານ ແລະ ການນຳຂອງລັດຖະບານຫັ້ນ ຢາກວ່າຈັ່ງຊັ້ນ. ເພາະວ່າອັນນີ້ ຫ້ວຍ ມັນຕາງໜ້າປະເທດເດ້ ພໍ່ແມ່ພີ່ນ້ອງ ການບິນລາວນີ້ ເວົ້າຊື່ໆນີ້ລະ ຜູ້ໃດຄືກັນເບິດ ກໍວ່າມີໜ້າມີຕາ ກໍແມ່ນທຸລະກິດໂຕນີ້ທີ່ຍືນຍົງຢູ່ດຽວນີ້ເນາະ. ເອົາ ຄັບ ມາຮອດນີ້ ຂ້າພະເຈົ້າຢາກຂໍໂຈະກ່ອນ ຢາກໃຫ້ທ່ານຈັນສີປະກອບຄວາມຄິດຄວາມເຫັນເນາະ. ເອົາ ຂໍເຊີນທ່ານຈັນສີເດີ. ຂໍຂອບໃຈທ່ານໄມໂກເນາະ. ເຮົາກໍເວົ້າເລື່ອງລັດວິສາຫະກິດການບິນຂອງລາວນີ້ເນາະ ວ່າໃນປັດຈຸບັນນີ້ ຈີນມັນສະເໜີຊື້ 51 ເປີເຊັນ ຫຸ້ນສ່ວນ 51 ເປີເຊັນ ລາວມີ 49 ເປີເຊັນ 49 ເປີເຊັນ ຄັນ 51 ເປີເຊັນແລ້ວ ຕາມທຳມະດາຫັ້ນ ໂລກທີ່ວ່າປະເທດທີ່ເຂົາຈະເລີນແລ້ວ ແບບວ່າເຂົາບໍ່ເຄີຍເຮັດແນວນັ້ນຈັກເທື່ອ. ຖ້າວ່າຕ່າງຊາດມາມີຫຸ້ນສ່ວນຢູ່ໃນລັດວິສາຫະກິດຂອງປະເທດໃດແລ້ວ ປະເທດເຂົາຕ້ອງບໍລິຫານ ເພາະວ່າ 51 ເປີເຊັນກັບ 49 ເຂົາມີສິດທີ່ສຸດ ກໍຄືເປັນ ໝາຍຄວາມເຂົາເປັນເຈົ້າຂອງກິດຈະການແລ້ວ ເຂົາບໍລິຫານແນວໃດ ເຂົາສັ່ງແນວໃດ ເຂົາຢາກເຮັດແນວໃດ ກັບແບບວ່າທຸລະກິດຕ່າງໆຫັ້ນ ແບບເຂົາບອກໄປທາງໃດ ມັນກໍຕ້ອງໄດ້ໄປທາງນັ້ນຕາມນະໂຍບາຍຂອງເຂົາ. ແປວ່າເຈົ້າມີທຶນນ້ອຍ ກໍແປວ່າອອກສຽງອອກຫຍັງບໍ່ໄດ້ ຄັດຄ້ານເຂົາກໍບໍ່ໄດ້ອີກ. ອັນນີ້ຖ້າວ່າລັດຖະບານລາວຫັ້ນຍັງປະປ່ອຍໃຫ້ວ່າຈີນມາເທກໂອເວີ 51 ເປີເຊັນແລ້ວ ທາງລັດຖະບານນັ້ນແປວ່າໂຕນີ້ມັນໄປບໍ່ລອດແລ້ວ. ແຕ່ເອົາຕົວຢ່າງເນາະ ເອົາຍົນເຂົ້າມາ 909 919 ປະມານ ມາ ເຂົາມັນລົງທຶນຢູ່ຫັ້ນແລ້ວ ໂຕນັ້ນເປັນທຶນຂອງເຂົາອີກຈຳນວນໜຶ່ງ. ຖ້າວຽກງານແລ່ນເດີນ ເຂົາເຈົ້າຕ້ອງເອົາຕົ້ນທຶນຂອງເຂົາເຈົ້າກັບຄືນໄປກ່ອນ ແປວ່າກຳໄລຫັ້ນ ພວກທ່ານນັ້ນ ປະເທດຊາດນັ້ນອາດຈະບໍ່ມີຫຍັງເຫຼືອ ເພາະວ່າໂຕໃດກໍເຂົາບໍລິຫານໄດ້ເງິນມາ ກໍແປວ່າເຂົາກໍເອົາເຄື່ອງເອົາຂອງເຂົາ ຄ່າເຄື່ອງ ຄ່າຍົນ ຄ່າຫຍັງເຂົາ ຄ່າບໍລິຫານຕ່າງໆຫັ້ນ ແປວ່າລາວນີ້ຄືຊິບໍ່ມີຫຍັງໃນທຸລະກິດນີ້ຕໍ່ໄປ ເພາະວ່າຖ້າວ່າທາງສະພາເພິ່ນກໍເວົ້າວ່າ ມັນເປັນໄປບໍ່ໄດ້ ໃຫ້ເຂົາຕ້ອງມີກຳນົດ 20 ປີບໍ 20 ປີຫັ້ນ ຂ້າພະເຈົ້າກໍຄິດແບບ ບອກວ່າບໍ່ມີທາງຈະໄດ້ຄືນ ຖ້າວ່າປະໃຫ້ຈີນມີຫຸ້ນສ່ວນ 51 ເປີເຊັນແລ້ວ ແປວ່າລາວຫັ້ນມີແຕ່ຊິຫຼຸບຊິຈົມໄປທັງນັ້ນ ເພາະວ່າເຮັດອັນໃດ ເຂົາກໍບົງການບົງ ເຈົ້າບໍ່ມີລາຍໄດ້ຫຍັງໝົດ. ແຕ່ວ່າບາງຄົນທີ່ຂ່າວມາຫັ້ນ ເພິ່ນກໍວ່າ ຖ້າໃຫ້ຈີນບໍລິຫານການບິນລາວນີ້ ແປວ່າມັນຊິຈະເລີນຮຸ່ງເຮືອງໄວ. ເອົາ ອັນນີ້ກໍຢາກຂໍຝາກຂໍຝັງກັບຄືນເດີ ອັນຜູ້ທີ່ເວົ້າແນວນັ້ນ ຖ້າວ່າຈີນມາບໍລິຫານແລ້ວ ພວກທ່ານຈະບໍ່ມີຫຍັງອີກຕໍ່ໄປໃນຂ້າງໜ້າ ເພາະວ່າຈີນມັນມາເຮັດແລ້ວ ມັນກໍເອົາເປັນຂອງມັນໝົດ. ຕົວຢ່າງເນາະ ກໍຄືສາມຫຼ່ຽມທອງຄຳບໍ ກາສິໂນ ແລ້ວກໍສະໜາມບິນ ທາງລົດໄຟບໍ ສຳປະທານບ່ອນຕ່າງໆ ຫັ້ນ ຖ້າຈີນມາເຮັດແລ້ວ ພວກທ່ານໄດ້ຫຍັງແດ່? ຕົວຢ່າງໄຟຟ້າ ເຂົາມາບໍລິຫານ ເຂົາເປັນເຈົ້າຂອງແລ້ວ ລາວຍັງໄປຕິດໜີ້ຄ່າໄຟຟ້າ ແລ້ວປະຊາຊົນຫັ້ນໄດ້ໃຊ້ໄຟຟ້າລາຄາແພງ ແລ້ວເຖິງໄຟຟ້າ ເຖິງນ້ຳ ເຖິງຫຍັງກໍບໍ່ມີໃຫ້ປະຊາຊົນໃຊ້. ອັນນີ້ມັນ ລັດຖະບານເຮັດກັບປະຊາຊົນແນວນັ້ນ ມັນຖືກແລ້ວບໍ? ພໍ່ແມ່ພີ່ນ້ອງລາວ ພວກທ່ານເຄີຍເຫັນບໍ? ແຕ່ສະໄໝກ່ອນໆມານີ້ ພວກພໍ່ແມ່ພີ່ນ້ອງຜູ້ອາວຸໂສຫັ້ນ ເວົ້າສູ່ລູກສູ່ຫຼານຟັງໄດ້ຢູ່ພາຍໃນປະເທດ ບໍ່ແມ່ນວ່າພວກອັນນັ້ນ ລັດຖະບານປັດຈຸບັນນີ້ເວົ້າແລ້ວ ໃຫ້ໄປເຊື່ອເຂົາໝົດ. ອັນນີ້ມັນກໍລ້ວນແລ້ວວ່າເຂົາປົກຄອງມາໄດ້ 50 ປີຜ່ານມາແລ້ວ ປະເທດຊາດໄດ້ຫຍັງແດ່? ມີແຕ່ເອົາໜີ້ເອົາສິນມາໃຫ້ປະເທດຊາດຮັບຮູ້ ແລະ ປະຊາຊົນລາວຫັ້ນເປັນຜູ້ຕິດໜີ້ຕິດສິນປັດຈຸບັນນີ້. ພວກທ່ານຮູ້ແລ້ວບໍວ່າປະເທດຊາດຫັ້ນ ອີກບໍ່ດົນ ເຈົ້າໜີ້ເຈົ້ານັ້ນເຂົາຊິມາທວງມາ ແປວ່າພວກທ່ານກໍບໍ່ມີສິດ ປະເທດຊາດຈະຢູ່ແລ້ວ. ອັນນີ້ຖ້າວ່າຄັນຊິຂາຍໃຫ້ຈີນ ໃຫ້ນັ້ນມາບໍລິຫານນີ້ ແປວ່າມອບອຳນາດໃຫ້ເຂົາໝົດຊະ ແລ້ວກໍແລ້ວໄປ. ຖ້າວ່າລັດຖະບານບໍ່ມີສະໝອງ ບໍ່ມີປັນຍາປົກຄອງປະເທດຊາດ ອັນນີ້ໃຫ້ປະຊາຊົນຫັ້ນມີສ່ວນຮ່ວມນຳ ແລ້ວກໍພວກທີ່ຮັກເຊື້ອແພງຊາດ ຖ້າວ່າທຸລະກິດການບິນນີ້ ຖ້າອັນຕ່າງຊາດເຂົາເຮັດແນວໃດທີ່ເຂົາບໍລິຫານໄດ້ນັ້ນ ພວກທ່ານກໍນຳເບິ່ງໄປເບິ່ງຕິວ່າເຂົາເຮັດວິທີໃດ. ຖ້າວ່າພວກທ່ານບໍ່ສາມາດເຮັດ ພວກທ່ານຢຸດຊະກ່ອນ ໃຫ້ເອົາສົ່ງພະນັກງານແລ້ວໄປຮຽນເອົາວິຊາ ໂຕໃດມັນດີ ມັນນັ້ນ ປະເທດໃດທີ່ວ່າເຂົາມີຄວາມສາມາດບໍລິຫານການບິນນີ້ ແປວ່າສົ່ງຄົນໄປຮຽນໄປນັ້ນ ໄປສຶກສາເບິ່ງວ່າເຮົາຊິເຮັດວິທີໃດ. ແຕ່ບໍ່ແມ່ນຊິໃຫ້ຕ່າງປະເທດ ຄັນລັດວິສາຫະກິດມັນເປັນຂອງລັດຖະບານຂອງປະເທດຊາດ ອັນນີ້ມັນກໍຄວນວ່າ ປະເທດຊາດກໍຕ້ອງກຳກັບໃຫ້ຮຽນຮູ້ວ່າໂຕໃດມັນຊິໄດ້ຊິເສຍ ໃຫ້ມີນັກວິຊາການທີ່ມີຄວາມຮູ້ຄວາມສາມາດມາບໍລິຫານທຸລະກິດນັ້ນ. ຖ້າວ່າຊິເອົານາຍ ກ ນາຍ ຂ ເອົາພັກເອົາພວກທີ່ບໍ່ມີຄວາມຮູ້ຄວາມສາມາດອອກມາຫັ້ນ ມັນກະ ໂຕນີ້ມັນກະມີແຕ່ລົ້ມແຕ່ຈົມໄປທັງນັ້ນແຫຼະ. ບໍ່ແມ່ນວ່າຢາກໄດ້ອັນໃດກໍໃຫ້ຕ່າງຊາດມາບໍລິຫານໝົດ. ຕົວຢ່າງເນາະ ບໍ່ທາດຕ່າງໆ ຫັ້ນ ສອງສາມແຂວງ ວຽງຈັນ ແຂວງໄຊຍະບູລີ ແຂວງອັນນັ້ນກໍສາມສີ່ແຂວງຫັ້ນ ກໍໄປໃຫ້ຈີນຫັ້ນມາຄົ້ນຄວ້າບໍ່ແຮ່ບໍ່ທາດຕ່າງໆ ຫັ້ນ ມັນຖືກຕ້ອງແລ້ວບໍ່? ຄັນວ່າພວກທ່ານ ມັນກໍຜ່ານມາຫຼາຍປີແລ້ວ ພວກທ່ານຄົງມີບົດຮຽນມີຫຍັງ ແລ້ວກໍໂຕໃດມັນຊິດີຕໍ່ປະເທດຊາດ ໂຕໃດມັນຊິໃຫ້ປະຊາຊົນມີຢູ່ມີກິນ ມີວຽກເຮັດງານທຳ. ອັນນີ້ ດຽວນີ້ປະຊາຊົນນັ້ນ ມັນກໍມາຫຼາຍປີແລ້ວ ຜ່ານມາແລ້ວ ປະຊາຊົນນັ້ນບໍ່ມີວຽກ ບໍ່ມີບ່ອນຢູ່ ບໍ່ທຳກິນ ທຳມາຫາກິນ ພາກັນເຕັ້ນໂຕນໂຍນໜີໄປເຮັດວຽກເຮັດງານຢູ່ຕ່າງປະເທດ. ພວກທ່ານກໍເຫັນແລ້ວຕົວະ ການປົກຄອງປະເທດຊາດຂອງພວກທ່ານມັນເປັນແນວໃດ. ຄັນພວກທ່ານມີຄວາມສາມາດ ປະເທດຊາດມັນກໍຈະບໍ່ເປັນແນວນີ້ ປະຊາຊົນກໍຊິບໍ່ໄດ້ອອກຈາກບ້ານຈາກເມືອງໂຕເອງ. ອັນນີ້ກໍຢາກຂໍຝາກຂໍຝັງໃຫ້ລັດຖະບານ ຫຼືວ່າພວກທີ່ຮັກເຊື້ອແພງຊາດ ຜູ້ທີ່ມີສະໝອງປັນຍາດີ ປົກຄອງປະເທດຊາດນີ້ ຄວນເອົາບົດຮຽນ ແລ້ວກໍໂຕໃດມັນຊິດີຕໍ່ປະເທດຊາດນີ້ ຂໍໃຫ້ພວກທ່ານເອົາມາແກ້ໄຂຕໍ່ປະເທດຊາດ. ຖ້າຢາກໃຫ້ລາວມີປະເທດ ແລ້ວກໍມີແຜ່ນດິນຢູ່ສືບຕໍ່ ອັນບັນພະບຸລຸດເຮົາເພິ່ນຮັກສາພື້ນແຜ່ນດິນນີ້ມາເປັນເວລາດົນນານແລ້ວ. ພວກທ່ານຄົງເຂົ້າໃຈ ແລະ ຮັກສາໄວ້. ເອົາ ຂໍຂອບໃຈ. ໂອເຄເນາະ ຈະສືບຕໍ່ເນາະ ເລື່ອງການເຮັດທຸລະກິດ ພໍ່ແມ່ພີ່ນ້ອງ ບໍ່ແມ່ນວ່າການເມືອງລາວໄປນຳສັງຄົມນິຍົມ ໄປນຳຈີນ ແລ້ວກໍຊິແລ່ນເອົາແຕ່ຈີນເບິດ ມັນບໍ່ແມ່ນ ພໍ່ແມ່ພີ່ນ້ອງ. ການເຮັດທຸລະກິດນີ້ນະ ອັນໃດມັນຊິໄດ້ກຳໄລ ຫາໄດ້ເຮັດ ຫາໄດ້ເຮັດ. ກໍເບິ່ງຄືຫວຽດນາມຫັ້ນເດ ແຕ່ກີ້ແຕ່ກ່ອນ ເຂົາເຈົ້າກໍແລ່ນນຳໄປນຳອັນນ່າ ຈີນບໍ ນຳຣັດເຊຍບໍ ແຕ່ໃນຍຸກນີ້ເຂົາເຈົ້າກໍປ່ຽນຄືກັນ ປ່ຽນເດ້ ກໍຈະມາຈັບມືນຳອາເມລິກາ. ເພາະວ່າຫຍັງ? ແຕ່ກີ້ແຕ່ກ່ອນເພິ່ນກໍເວົ້າເດ້ ດ່າຈັກກະພັດອາເມລິກາ ລຸກລານຫວຽດນາມ ເດກົກມີ ຊຳເລືອກຫວຽດນາມ ເຫັນບໍ່? ແຕ່ປີ 1975 ຂ້າພະເຈົ້າໄປຢູ່ຫວຽດນາມ ຮ່າໂນ້ຍນີ້ ໄດ້ຍິນແລ້ວ ເຂົາເວົ້າແລ້ວ ຈັກກະພັດອາເມລິການີ້ ລຸກລານຫວຽດນາມ. ດຽວນີ້ເຂົາບໍ່ເວົ້າແລ້ວ ກໍຍັງມາຈັບເອົາສັດຕູມາເປັນມິດ ມາຄ້າຂາຍນຳກັນ. ເລື່ອງອັນນີ້ນີ້ນະ ອັນໃດມັນຊິໄດ້ຜົນກຳໄລ ເປັນປະໂຫຍດແກ່ຊາດ ເຮັດ ພໍ່ແມ່ພີ່ນ້ອງ. ການຄ້າຂາຍນີ້ ມັນຈະຊິໄປເດີນແຕ່ສັງຄົມນິຍົມເຈົ້າ ມາໂລກເສລີນີ້ ຕະຫຼາດມັນກວ້າງມັນຂວາງ ເລື່ອງເຕັກໂນໂລຊີເກັ່ງໆ ມັນກໍແມ່ນຢູ່ໂລກເສລີເບິດ. ຢາກວ່າຈັ່ງຊັ້ນ ອັນນີ້ລະຝາກຫາຜູ້ນຳລາວ ປ່ຽນແນວຄິດ ແນວໃດມັນຊິເອົາຕົວລອດ ມັນຊິດີຕໍ່ອະນາຄົດປະເທດຊາດ ເຮັດ ພໍ່ແມ່ພີ່ນ້ອງ ເຮັດໂລດ ສະເໜີມາຕິ. ຄັນວ່າການບິນລາວນີ້ຢາກໄດ້ທັງຂອງອາເມລິກາ ບໍລິສັດໂບອິງ ຄືຫວຽດນາມນີ້ ຖາມອ້າຍເຍີຫວຽດນາມເບິ່ງວ່າເຂົາຈະເຮັດຈັ່ງໃດ ເຂົາເຈົ້າກໍຍັງມາຊິເອົາບໍລິສັດຂອງໂບອິງຂອງອາເມລິກາຊິໄປເຮັດ. ຢາກວ່າແນວນັ້ນ ເຫັນບໍ່? ຈີນຢູ່ໃກ້ໆ ເອີ້ນຫວຽດນາມຢູ່ໃກ້ໆຈີນ ກໍຍັງບໍ່ເອົາ ບໍ່ເອົາຈີນ. ຈີນ ບໍລິສັດໂກແມັກຈີນ ກັບບໍລິສັດເລີ່ມໃໝ່ ບໍ່ທັນມີປະສົບການຫຼາຍດອກ ພໍ່ແມ່ພີ່ນ້ອງ. ອັນນີ້ບໍ່ແມ່ນວ່າຂ້າພະເຈົ້າຍົວະເຍົ້າເດ້ ເຮົາກໍເບິ່ງຄືກັນເບິດ ອ່ານຄືກັນເບິດ ໂຕໃດມັນຊິໄປ ພໍ່ແມ່ພີ່ນ້ອງ. ເພາະສະນັ້ນລະ ຢາກໃຫ້ປ່ຽນແນວຄິດໃໝ່ ເລື່ອງການເຮັດທຸລະກິດນີ້ ບໍ່ແມ່ນຊິໄປເອົາແຕ່ນຳຄ້າຍສັງຄົມນິຍົມ ວ່າພວກເຈົ້າການເມືອງ ພວກເຈົ້າສັງຄົມນິຍົມ ແລ້ວເອົາແຕ່ສັງຄົມນິຍົມ ມັນບໍ່ແມ່ນ ພໍ່ແມ່ພີ່ນ້ອງ. ດຽວນີ້ໂລກມັນມີວິວັດທະນາການເບິດທຸກສິ່ງທຸກຢ່າງ ແນວໄດ້ຜົນປະໂຫຍດໄດ້ ເຮົາເອົາ ເຮົາໄດ້ເຮັດ ມັນຂຶ້ນນຳຜູ້ນຳອີກ. ຢາກວ່າຈັ່ງຊັ້ນ ອັນນີ້ແຫຼະເຂົາວ່າເຮົາຕ້ອງຕີສົບລົບໄດ້ ໄປຕາມສະພາບການໄດ້. ແນວໃດຊິສ້າງສາພັດທະນາໄປໄດ້ ເອົາ ພໍ່ແມ່ພີ່ນ້ອງ ອັນນີ້ລະ ມັນຢູ່ຫັ້ນເດ້. ອັນລະອີກອັນໜຶ່ງ ເລື່ອງການບໍລິຫານນີ້ນະ ພໍ່ແມ່ພີ່ນ້ອງ ສຳຄັນທີ່ສຸດ. ເລື່ອງການບໍລິຫານນີ້ຍັງອ່ອນແອ ເລື່ອງການບໍລິຫານກັບວາງແຜນເສດຖະກິດທີ່ຈະສ້າງອັນນີ້ນີ້ ແປວ່າຍັງໄກຫຼາຍ ຍັງລ້າຫຼັງຫຼາຍ. ເພາະວ່າຫຍັງ? ເພາະວ່າບັນຫາຂອງລາວຫຼາຍທີ່ສຸດ ຊິເຮັດໂຄງການຕ່າງໆນີ້ມີແຕ່ບັນຫາ ສະແດງວິຊາການເຈົ້າບໍ່ເກັ່ງ ວິຊາການເຂົາເຈົ້າບໍ່ເກັ່ງ ເຈົ້າບໍ່ສຳຫຼວດເກັ່ງ ອີ່ຫຍັງກະຢ່າເບິດ. ຄັນເວົ້າເລື່ອງວິຊາການໂຄງການໃຫຍ່ໆນີ້ ເຂົາຕ້ອງເຮັດ ເຂົາຕ້ອງເບິ່ງໄລ່ ຄິດໄລ່ ໄລ່ລຽງເສດຖະກິດ ຜົນໄດ້ຜົນເສຍ ບໍ່ມີແຕ່ວ່າແຕ່ຜົນໄດ້ໂພຊິຕິບຕົວດຽວ ກໍຕ້ອງເບິ່ງເນກາຕິບ ຜົນລົບຄືກັນ. ເລື່ອງໂຄງການນີ້ເຂົາໄລ່ເນກາຕິບຫຼາຍໆອັນເດ້ ຕົວໃດຜົນປະໂຫຍດ ອັນມັນຊິກະທົບໜ້ອຍກະທົບຫຼາຍປານໃດ ຕົວໃດມັນຊິບໍ່ມີຄວາມປອດໄພແລ້ວແມ່ນເຂົາບໍ່ເຮັດ ຫຼືວ່າຕ້ອງໃຫ້ມັນຫຼຸດຜ່ອນໜ້ອຍທີ່ສຸດ ກະວິຊາການ. ເຫັນບໍ່ນີ້ລະ ໂຄງການຕ່າງໆ ໂຄງການໄຟຟ້າພຸ້ນເຮັດເປັນຮ້ອຍໆ ບັດສຸດທ້າຍມີເປັນຫຍັງ? ໂຄງການບໍ່ແຮ່ນີ້ຄືກັນ ສຳຫຼວດ ຂຸດຄົ້ນບັກກະເປັນຮ້ອຍໆ ເຮົາເບິ່ງຈັ່ງຊີ້ເຮົາກໍຮູ້ວ່າເຈົ້ານັ້ນແທ້ ປະເທດເຈົ້ານ້ອຍໆໜຶ່ງ ແລ້ວມັນກະຈັດກະຈາຍ ແລ້ວກໍຄຸ້ມຄອງບໍ່ໄດ້ ແລ້ວກໍເສຍເບິດ. ເຫັນບໍ່ ຢູ່ໃນສະພາມີແຕ່ໂຈມຕີກັນ ມີແຕ່ເວົ້າໃຫ້ກັນ ສຸດທ້າຍລະວິຊາການບໍ່ເກັ່ງ ການຄິດໄລ່ບໍ່ເກັ່ງ ການວາງເລື່ອງເສດຖະກິດແຜນການໂຄງການນີ້ມັນຍັງບໍ່ເກັ່ງ. ອັນນີ້ວ່າຂ້າພະເຈົ້າຕິ ຂ້າພະເຈົ້າກໍວິຊາການຜູ້ໜຶ່ງ ຂ້າພະເຈົ້າເຂົ້າໃຈດີເລື່ອງອັນໝູ່ນີ້ ເບິ່ງບາດດຽວໂລດ ເບິ່ງຮູບການຮູ້ໂລດ ຜົນກະທົບເນກາຕິບເຈົ້າມັນຫຼາຍໂພດ ສະແດງວ່າວິຊາການເຈົ້າອ່ອນແລ້ວ. ອີ່ຫຍັງຄືກັນເບິດ ມັນສຳຄັນເດ້ ຜົນໄດ້ຜົນເສຍ. ອັນນີ້ລະຢາກຝາກຫາ ເລື່ອງເຮັດທຸລະກິດນີ້ ແມ່ນເຮົາເຮັດທຸລະກິດ ເຮົາຢາກໄດ້ກຳໄລ ເຮົາຈຶ່ງກ່ອນເຮັດ. ການຄິດໄລ່ເຈົ້າບໍ່ແນ່ນອນ ຫຼືທີ່ຜ່ານມານີ້ ເສຍເບິດ ສະຊາຍ ເຂື່ອນກໍເຮັດເບິດ. ປະເທດລາວນະ ກ່ອນ 1975 ມີແຕ່ເຂື່ອນດຽວ ເຂື່ອນນ້ຳງື່ມເຂດອັນນັ້ນດຽວ ທີ່ຍີ່ປຸ່ນ ລັດຖະບານຍີ່ປຸ່ນເຮັດໃຫ້ພະລາຊະອານາຈັກລາວ ຕົວດຽວ ກໍຍັງວ່າໄປໄດ້ ປະຊາຊົນລາວ 3 ລ້ານກວ່າເວລານັ້ນ ກໍຍັງໂອເຄໄປໄດ້. ບັດນີ້ເຫັນບໍ່ ເຂື່ອນເປັນຮ້ອຍ ພົນລະເມືອງມີແຕ່ 7 ລ້ານປາຍ ຍັງມີບັນຫາ. ໄຟຟ້າລາວຫັ້ນ ລົມພັດກໍມອດ ເຂົາເຈົ້າວ່າ ຟ້າຮ້ອງຊື່ໆກໍມອດ. ໂອ້ ມັນກໍໂພດເດ້ບັດນີ້. ອັນນີ້ປະຊາຊົນເຂົາເຈົ້າເວົ້າຖືກເບິດ. ເອົາໄປເອົາມາເພິ່ນໄປຖຽງກັນຢູ່ໃນສະພາວ່າ ຢາກຄ່າຂຶ້ນໄຟຟ້າ ຄ່າຂຶ້ນໄຟຟ້ານີ້ເພາະວ່າຫຍັງ? ເພາະວ່າມັນຂາດທຶນ ເພິ່ນວ່າ ຂາຍກໍຂາດທຶນ ຂາດທຶນ ເພິ່ນວ່າຂາຍລາຄາຂາດທຶນເບິດ. ເອົາ ກໍຂາດທຶນ ຄືບໍ່ຄື ສສຊ ທ່ານຍານາງວາລີ ເວດສະພົງ ເວົ້າຖືກແລ້ວ. ຄັນວ່າເຮັດຈັ່ງຊັ້ນກໍ ການເຈົ້າບໍລິຫານເຈົ້າບໍ່ໄດ້ ເຈົ້າບໍ່ເກັ່ງ ໄຟຟ້າລາວກໍຕ້ອງຮັບຜິດຊອບ ເຫັນບໍ່? ນັ້ນແຫຼ້ວ ການທຸລະກິດນີ້ມັນສຳຄັນເດ້ ເຈົ້າຕ້ອງເປັນຜູ້ຮັບຜິດຊອບ ເຈົ້າບໍລິຫານ ເຈົ້າຕ້ອງເກັ່ງເດ້. ເຊັ່ນ ຄັນບໍ່ເກັ່ງຊີ້ແຫຼະ ເຈົ້າກໍຂາດທຶນ ມີບັນຫາຕະຫຼອດ. ບໍ່ແມ່ນພວກເຮົາເວົ້າເດ້ ອີ່ຫຍັງກໍຢ່າ ມັນສະຕາດເລີ່ມແຕ່ຜິດແຕ່ທຳອິດພຸ້ນ. ຄັນຜິດແລ້ວມັນຜິດ ແຕ່ວ່າຈັ່ງຊັ້ນລະ ເພາະວ່າຫຍັງ ໂຄງການມັນໃຊ້ທຶນມະຫາສານ ຕ້ອງຄິດໄລ່ໃຫ້ມັນລະອຽດເດ້. ຢາກວ່າຈັ່ງຊັ້ນ ເລື່ອງການໄລ່ລຽງເສດຖະກິດລະ ເຮົາຍັງອ່ອນ ເວົ້າຊື່ໆນີ້ລະ ເຮົາຍັງອ່ອນ. ມັນພໍປ່ຽນໄດ້ແລ້ວ 50 ປີ ໄດ້ເຮັດຫຍັງກໍໄດ້ເບິດ ພໍ່ແມ່ພີ່ນ້ອງ. ອັນນີ້ແຫຼະ ເຮັດອັນໃດເຮັດໄປແລ້ວມີບັນຫາ ເຮັດໄປແລ້ວມີບັນຫາ ມີບັນຫາເບິດ ສະແດງວ່າວິຊາການເຈົ້າບໍ່ເກັ່ງ ການຄົ້ນຄວ້າເຈົ້າບໍ່ເກັ່ງ. ບໍ່ແມ່ນຂ້າພະເຈົ້າຕິ ເຂົາຕ້ອງຮູ້ຄືກັນ ຜົນໄດ້ຜົນເສຍ. ດ້ານວິຊາການເຂົາມີຊັ່ງຊາເບິດ ອັນໃດໂພຊິຕິບ ອັນໃດເນກາຕິບ ມັນມີການຊັ່ງຊາເບິດ ເລື່ອງເຮັດທຸລະກິດນີ້. ຢາກວ່າແນວນັ້ນເນາະ. ທ່ານຈັນສີໄດ້ມີຫຍັງຈະເພີ່ມອີກບໍ່? ເອົາ ຢາກເພີ່ມອີກໜ້ອຍໜຶ່ງເນາະ. ເອົາ ເລື່ອງທຸລະກິດນີ້ກໍແປວ່າ ຖ້າວ່າທຸລະກິດອັນໃດກໍຕາມ ແຕ່ວ່າມັນກໍຂຶ້ນຢູ່ນຳຄະນະລັດຖະບານປົກຄອງປະເທດຊາດ ໂຕໃດມັນດີ ໂຕໃດມັນບໍ່ດີ ພວກທ່ານກໍຮູ້ແລ້ວວ່າແນວໃດມັນຈະດີ ຄວນໄປສຶກສາ ເພາະວ່າການປົກຄອງນີ້ ແປວ່າ ຖ້າຜູ້ນຳທີ່ດີ ປະເທດຊາດມັນກໍຈຶ່ງຈະເລີນ ແລ້ວກໍປະຊາຊົນກໍໄດ້ຢູ່ດີກິນດີ. ການຄົມມະນາຄົມ ການພະຍາບານຕ່າງໆ ແລ້ວກໍມີວຽກເຮັດງານທຳ. ອັນນີ້ແມ່ນລັດຖະບານທີ່ດີ ທີ່ຫາວຽກເຮັດງານທຳລະ ລັດຖະບານກໍມີເງິນລາຍໄດ້ພາສີຈາກປະຊາຊົນເຂົ້າຄັງຫຼວງ ເພື່ອສ້າງສາພັດທະນາປະເທດຊາດໃຫ້ມັນຮຸ່ງເຮືອງ. ຖ້າວ່າລັດຖະບານນີ້ມີແຕ່ວ່າໂຕໃດ ບໍລິສັດໃດທີ່ມາສຳປະທານຕ່າງໆຫັ້ນ ແປວ່າແນວໄດ້ຢູ່ໄດ້ກິນ ມີຫຸ້ນສ່ວນ ມີປັນສ່ວນກັນໃນສະມາຊິກເພິ່ນຫັ້ນ ອັນນີ້ເພິ່ນຕຽມພ້ອມແລ້ວ ເພິ່ນຮູ້ໝົດທົ່ວທາງທີ່ວ່າໂຕໃດມີລາຍໄດ້ເພື່ອມາໃຫ້ພັກໃຫ້ພວກຂອງເຂົາເຈົ້າຫັ້ນ ແຕ່ວ່າເຂົາເຈົ້າບໍ່ກ່ຽວຫຍັງເລື່ອງປະຊາຊົນນີ້ຈະທຸກຈະຍາກ ຫຼືຈະເປັນແນວໃດກໍຕາມ ແຕ່ຂໍໃຫ້ສະມາຊິກ ແລະ ພັກພວກຂອງເຂົາໄດ້ເທົ່ານັ້ນ. ອັນນີ້ມັນກໍເລີ່ມແຕ່ເຂົາເຈົ້າເຂົ້າມາຍຶດອຳນາດຈາກພະລາຊະອານາຈັກລາວຫັ້ນ ພວກເຂົາກໍວ່າຊິພາປະຊາຊົນເດີນກ້າວໄປ ຄືດວງຈັນໄປນັ້ນພຸ້ນ ຄວາມຂີ້ຄຸຍຂີ້ກ້າວເພິ່ນ ແຕ່ວ່າຜົນສຸດທ້າຍມາແລ້ວກໍເຮັດຫຍັງບໍ່ໄດ້. ປະຊາຊົນຄົງຈະຈື່ຈຳຢູ່ວ່າ 50 ປີຜ່ານມາແລ້ວ ເຂົາເຈົ້າເວົ້າໃຫ້ປະຊາຊົນລາວຫັ້ນ ໃຫ້ເຊື່ອໃຫ້ຟັງເຂົາເຈົ້າ ພວກທ່ານຟັງແລ້ວ ປະເທດຊາດພວກທ່ານຫັ້ນເປັນແນວໃດປັດຈຸບັນນີ້ ໃຫ້ພວກທ່ານເອົາຄືນ ທວນຄືນເບິ່ງວ່າ ການປົກຄອງລະບອບເກົ່າກັບລະບອບໃໝ່ປັດຈຸບັນນີ້ ໂຕໃດມັນດີມັນບໍ່ດີ ພວກທ່ານຄົງຈະເອົາໄປປຽບທຽບກັນເບິ່ງເນາະ. ຢາກຂໍຝາກຂໍຟັງເທົ່ານັ້ນແຫຼະ ຂອບໃຈ. ນີ້ແຫຼະ ພໍ່ແມ່ພີ່ນ້ອງ ມີຫຍັງກໍຢ່າເບິດ ຂ້າພະເຈົ້າກໍເຄີຍເວົ້າຢູ່ ຄຸນຄ່າຂອງຄົນມັນຢູ່ຜົນຂອງງານ ຜົນຂອງງານ ຜົນເຈົ້າເຮັດວຽກຫັ້ນລະ ຜົນຄະນະລັດຖະບານເຮັດວຽກ. ເບິ່ງແລ້ວນີ້ ເຫັນບໍ່ ມັນມີແຕ່ເລື່ອງເນກາຕິບຫຼາຍທີ່ສຸດ ລົບຫຼາຍທີ່ສຸດ. ນີ້ແຫຼະ ພໍ່ແມ່ພີ່ນ້ອງ ບໍ່ແມ່ນແຕ່ພວກເຂົານີ້ ມີແຕ່ເວົ້າ ເພິ່ນວ່າ ຫ້ວຍ ເຈົ້າເຮັດບໍ່ຖືກກໍເວົ້າແລ້ວເວີຍ ບໍ່ຖືກ. ຄັນພວກເຂົານີ້ມີເງື່ອນໄຂເຮັດນີ້ ພວກເຂົານີ້ເວົ້າຊື່ນີ້ ພວກເຮົາເຮັດໄດ້. ຄົນຢູ່ຕ່າງປະເທດ ຄົນລາວອົບພະຍົບຢູ່ເມືອງນອກນີ້ ຂ້າພະເຈົ້າບອກໂລດວ່າ ເຂົາເຈົ້າມີຄວາມຮູ້ທີ່ສຸດ ແລະ ລະບອບເກົ່າຄືກັນ. ລະບອບເກົ່າ ຄົນທີ່ມີຄວາມຮູ້ກໍດີຫຼາຍທີ່ສຸດ. ໄປຕາຍຢູ່ສູນສຳມະນາກໍບໍ່ແມ່ນຂອງງ່າຍ ພວກຄົນທີ່ມີຄວາມຮູ້ເດ້. ຂ້າພະເຈົ້າເວົ້າຊື່ໆນີ້ລະ. ເພາະສະນັ້ນນີ້ ເຮົາຈະກໍວ່ານີ້ລະ ຄຸນຄ່າຂອງຄົນມັນຢູ່ຜົນຂອງງານຫັ້ນ. ບໍ່ແມ່ນເຮົາທີ່ເວົ້າແຕ່ເລື່ອງການເມືອງ ທີ່ວ່າສ່ວນຫຼາຍເພິ່ນນີ້ ເຮົາເວົ້າແຕ່ການເມືອງ ການຕໍ່ສູ້ ລະວ່າເກັ່ງ ມັນບໍ່ແມ່ນເດ້ ພໍ່ແມ່ພີ່ນ້ອງ. ຍຸກນີ້ມັນບໍ່ແມ່ນຍຸກສົງຄາມແລ້ວ ຍຸກນີ້ມັນເຊົາແລ້ວ ຍຸກນີ້ມັນຍຸກສ້າງສາພັດທະນາປະເທດຊາດ. ເຮົາຕ້ອງຫາເອົາຄົນເກັ່ງ ຄົນທີ່ມີຄວາມຮູ້ປະສົບປະການ ມັນກໍເຮັດໄດ້. ຄົນລາວນີ້ເຮັດໄດ້ ເວົ້າຊື່ໆນີ້ລະ. ຂ້າພະເຈົ້າບອກວ່າເຮັດໄດ້ເບິດທຸກສິ່ງທຸກຢ່າງ. ຄົນລາວນີ້ເກັ່ງຫຼາຍ ມາຢູ່ຕ່າງປະເທດນີ້ ຂ້າພະເຈົ້າຍ້ອງຍໍເດີ. ເຂົາເຈົ້າມານີ້ ເຂົາເຈົ້າບໍ່ແມ່ນມາລ້າ ມາຮຽນເບິດ ມາຮ່ຳຮຽນສຶກສາ ທຳມາຫາກິນແບບໃດ ມີປະສົບປະການ ແລະ ສາຍຕາເຂົາເຈົ້າກໍມອງໄກ ເບິ່ງບັນຫາອອກງ່າຍ ພໍ່ແມ່ພີ່ນ້ອງ. ເພາະສະນັ້ນນີ້ ສຸວ່າແຕ່ພວກລາວນອກນີ້ເປັນອົບພະຍົບ ບໍ່ມີແຜ່ນດິນຢູ່ ມັນບໍ່ແມ່ນ ຕົງກັນຂ້າມເບິດ. ຢາກມາເບິ່ງ ໃຫ້ມາເບິ່ງຊະກ່ອນ. ຄົນລາວຜູ້ໃດມາຢ້ຽມຕ່າງປະເທດນີ້ ມີແຕ່ບໍ່ຢາກເມືອ. ອັນນີ້ລະ ຖ້າມັນຢາກອອກ ໃຫ້ພວກໄອ້ໄລ່ຈັບ. ບໍ່ວ່າແຕ່ຄົນລາວດອກ ຄົນປະເທດໃດຄືກັນເບິດ. ເພາະວ່າຢູ່ໃນນີ້ມັນມີເບິດແລ້ວ ອາເມລິກາເຂົາເຮັດກ່ອນເບິດ ພໍ່ແມ່ພີ່ນ້ອງເບິດ ບໍ່ແມ່ນແຕ່ຂ້າພະເຈົ້າຍ້ອງດອກ ມັນມີເບິດ ມັນເຮັດເບິດ. ນີ້ລະ ເຮົາເຂົ້າໃຈບັນຫາທຸກໆຢ່າງ. ເອົາ ອີ່ຫຍັງກໍຢ່າ ພໍ່ແມ່ພີ່ນ້ອງລາວເຮົາກໍຮ່ຳຮຽນນຳກັນລະ ມີຫຍັງເຮົາກໍເວົ້າໃຫ້ກັນຟັງ ເຮົາຕ້ອງແຊກັນເດ້ ເຜີຍແຜ່ໃຫ້ກັນຟັງ ມັນຈັ່ງຄ່ອຍໄດ້. ຖ້າເຮົາບໍ່ຮູ້ ເຮົາບໍ່ເຜີຍແຜ່ໃຫ້ຜູ້ຟັງ ມັນກໍຄືເກົ່າ ພໍ່ແມ່ພີ່ນ້ອງ. ເຮົາຈັ່ງວ່າຈັ່ງຊັ້ນລະ. ເອົາ ມາຮອດນີ້ກໍສົມຄວນແກ່ເວລາເນາະ ສຳລັບແລງມື້ນີ້ ເຮົາກໍຢາກຂໍວ່າມີເທົ່ານັ້ນ ສຳລັບແລງມື້ນີ້ເນາະ. ອາໂກດໜ້າ ອາທິດໜ້າ ເຮົາຈະມີເລື່ອງດີໆມາສົນທະນາກັນອີກ. ເຮົາເອົາເລື່ອງຕົວຈິງລະມາເວົ້າມາໂອ້ລົມກັນ ພໍ່ແມ່ພີ່ນ້ອງ ເພື່ອວ່າເຮົາຈະເຫັນບັນຫາ ແລ້ວເຮົາກໍມາແກ້ໄຂບັນຫາໃຫ້ມັນຖືກເນາະ. ເອົາ ທ່ານຈັນສີ ກໍບໍ່ມີຫຍັງລະ ກໍຂໍລາພໍ່ແມ່ພີ່ນ້ອງຜູ້ຮັບຟັງຕິດຕາມລາຍການຂອງພວກເຮົາຕໍ່ໆໄປ. ມານີ້ກໍຖືວ່າລາຕີສະຫວັດເນາະ. ເອົາ ໂຊກດີໝົດທຸກຜູ້ທຸກຄົນ. ພົບກັນໃໝ່ເດີ ບາຍບາຍ.